ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກດຊິມາອ່ານກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງປີ 2024 ມາດຕາ 25 ສິດ ແລະ ໜ້າທີ່ຂອງສານປະຊາຊົນພາກ. ສານປະຊາຊົນພາກມີສິດ ແລະ ໜ້າທີ່ໃນການດຳເນີນຄະດີດັ່ງນີ້: 1. ສຶກສາອົບຮົມໄກ່ເກ່ຍຄູ່ຄວາມໃນຄະດີ. 2. ພິຈາລະນາພິພາກສາເປັນຂັ້ນອຸທອນ ຄຳສັ່ງ, ຄຳຊີ້ຂາດ ແລະ ຄຳຕັດສິນຂອງສານປະຊາຊົນນະຄອນຫຼວງ, ແຂວງ ຊຶ່ງຖືກຂໍອຸທອນໂດຍຄູ່ຄວາມ ຫຼື ສະເໜີຄັດຄ້ານໂດຍຫົວໜ້າອົງການໄອຍະການປະຊາຊົນນະຄອນຫຼວງ, ແຂວງ ຫຼື ພາກ ໃນກໍລະນີຫົວໜ້າອົງການໄອຍະການປະຊາຊົນນະຄອນຫຼວງ, ແຂວງ ບໍ່ສະເໜີຄັດຄ້ານ, ຍົກເວັ້ນການນຳໃຊ້ມາດຕະການຂອງສານ. 3. ພິຈາລະນາພິພາກສາເປັນຂັ້ນລົບລ້າງທາງດ້ານກົດໝາຍ ຄຳພິພາກສາຂອງສານປະຊາຊົນນະຄອນຫຼວງ, ແຂວງ ຊຶ່ງຖືກຂໍລົບລ້າງໂດຍຄູ່ຄວາມ ຫຼື ສະເໜີຄັດຄ້ານໂດຍຫົວໜ້າອົງການໄອຍະການປະຊາຊົນນະຄອນຫຼວງ, ແຂວງ ຫຼື ພາກ ໃນກໍລະນີຫົວໜ້າອົງການໄອຍະການປະຊາຊົນນະຄອນຫຼວງ, ແຂວງ ບໍ່ສະເໜີຄັດຄ້ານ. 4. ພິຈາລະນາອອກຄຳສັ່ງ, ຄຳຊີ້ຂາດທີ່ພົວພັນກັບການດຳເນີນຄະດີ. 5. ສົ່ງຄຳສັ່ງ, ຄຳຊີ້ຂາດ ຫຼື ຄຳພິພາກສາທີ່ໃຊ້ໄດ້ຢ່າງເດັດຂາດ ພ້ອມດ້ວຍສຳນວນຄະດີໃຫ້ສານປະຊາຊົນນະຄອນຫຼວງ, ແຂວງ. 6. ສົ່ງຄຳສັ່ງ, ຄຳຊີ້ຂາດ ຫຼື ຄຳພິພາກສາຂັ້ນລົບລ້າງ ພ້ອມດ້ວຍສຳນວນຄະດີໃຫ້ສານປະຊາຊົນເຂດ ເພື່ອພິຈາລະນາໃຫ້ຄູ່ຄວາມຮັບຊາບ. 7. ສົ່ງຄຳສັ່ງ, ຄຳຊີ້ຂາດ ແລະ ຄຳພິພາກສາຂອງຕົນໃຫ້ສານປະຊາຊົນສູງສຸດ, ອົງການໄອຍະການປະຊາຊົນພາກ ເພື່ອກວດກາ ແລະ ສົ່ງໃຫ້ອົງການອື່ນທີ່ກ່ຽວຂ້ອງຮັບຮູ້ ແລະ ປະຕິບັດ. 8. ນຳໃຊ້ສິດ ແລະ ປະຕິບັດໜ້າທີ່ອື່ນຕາມທີ່ໄດ້ກຳນົດໄວ້ໃນກົດໝາຍ. ຖ້າຖືກໃຈໃຫ້ກົດໄລ, ກົດແຊ, ກົດຕິດຕາມພໍ່ໃຫຍ່ແກດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກດອ່ານກົດໝາຍຫຍັງມາດຕາໃດ ໃຫ້ບອກມາເລີຍເດີ. ຂໍຂອບໃຈ.